ສະບາຍດີ ມິດໝໍແຄນແຟນໝໍລຳຕອນເຊົ້າເນາະ, ຕອນເຊົ້າວັນທີ 5 ເດືອນ 11ເນາະ, ມື້ນີ້ວັນທີ 5. ມື້ຄືນນີ້ພີ່ນ້ອງໄປທ່ຽວບຸນທາດຫຼວງ ກໍຖືວ່າ ໄປຂໍພອນສິ່ງສັກສິດຈາກບຸນພະທາດຫຼວງພີ່ນ້ອງເນາະ. ພີ່ນ້ອງຈະເຄີຍເຫັນ ໂອ້ຍ ແຂກພີ່ນ້ອງ ພີ່ນ້ອງ ແຂກຕ່າງໄກໄທຕ່າງດ້າວກໍມາຫຼາຍ ເພື່ອມາຂໍພອນສິ່ງສັກສິດເນາະ. ແລ້ວກະເປັນບຸນທີ່ວ່າປີໜຶ່ງມີເທື່ອໜຶ່ງພີ່ນ້ອງ ປີໜຶ່ງມີເທື່ອໜຶ່ງເນາະ. ໄປຂໍພອນຂໍໂຊກຂໍລາບ ຢູ່ອັນພະທາດຫຼວງພີ່ນ້ອງ. ປີນີ້ຄົນຫຼາຍ ຄົນຫຼາຍເປັນພິເສດເດີພີ່ນ້ອງເດີ. ອາຫານການກິນ ບໍ່ວ່າຈະເປັນຮ້ານຄ້າຮ້ານຂາຍກໍຫຼາຍຫຼາຍພີ່ນ້ອງ. ແຕ່ທີ່ແນ່ໆນັ້ນກໍຄື ສາວໝໍລຳນັ້ນບໍ່ໄດ້ໄປຫຼ້າໆໄດ໋ພີ່ນ້ອງ, ຍັງໄດ້ຂອງຂວັນຕິດໄມ້ຕິດມືມາອີກເດ້ພີ່ນ້ອງເນາະ. ຜູ້ໃດເບິ່ງຄລິບນີ້ເນາະ ຜູ້ໃດຢາກມີໂຊກມີລາບເບິ່ງຄລິບນີ້ຫັ້ນ ໃຫ້ກົດໄລກົດແຊສາວບັງອອນສຽງທອງແດ່. ເພາະວ່າມື້ຄືນນີ້ ນີ້ ຫຼັງຈາກຂ້ອຍໄປທຳບຸນມາແລ້ວເນາະ, ຫຼັງຈາກຂ້ອຍໄປທຳບຸນມາແລ້ວ ຂ້ອຍກໍເກັບເງິນໄດ້10,000 ກີບພີ່ນ້ອງ. ຂ້ອຍເກັບເງິນໄດ້10,000 ກີບເນາະ. ເອົາ ຖ້າຜູ້ໃດຢາກມີໂຊກມີລາບນຳສາວບັງອອນນ້ອຍສຽງທອງເນາະ. ຫຼັງຈາກອັນນັ້ນ ມື້ຄືນນີ້ສາວບັງອອນກະ ອັນ ຊື້ຕົ້ນດອກເຜິ້ງ ແລ້ວກະທູບທຽນໄຫວ້ກັບຄອບຄົວ ກະຖືວ່າຜ່ານໄປໂດຍດີ. ບັດຊິກັບມາເນາະ ບັດຊິກັບມາແລ້ວ ສາວໝໍລຳກະຊິແມ່ນເພິ່ນຊິໃຫ້ໂຊກໃຫ້ລາບຫຼືບໍ່ພີ່ນ້ອງເນາະ. ອັນນີ້ກະຄວາມເຊື່ອ ເວົ້າການສ່ຽງໂຊກພີ່ນ້ອງ ໃຜກະຢາກມີໂຊກມີລາບໄປທັງນັ້ນແຫຼະພີ່ນ້ອງເນາະ. ບາງຄົນ ຄືໝໍເລກເພິ່ນໃຫ້ໄປ ບາງຄົນແມ່ນແດ່ບໍ່ແມ່ນແດ່ ກະບາງຄົນກະຄອມເມັນສິ່ງບໍ່ດີເສຍຫາຍ ບັດຕອນຖືກນຳເພິ່ນຫັ້ນເດ້ເນາະ ເຮົາກະຄືບໍ່ໄດ້ອີ່ຫຍັງ ບໍ່ໄດ້ໄປກະຕິອີ່ຫຍັງເນາະ. ບັດຕອນບໍ່ຖືກຫັ້ນ ພັດໄປເວົ້າໃຫ້ເພິ່ນຈັ່ງຊັ້ນຈັ່ງຊີ້ ມັນບໍ່ມ່ວນ ບໍ່ມ່ວນພີ່ນ້ອງເນາະ. ອັນນີ້ໃຈຂອງເຮົາທີ່ຈະສະໝັກຫຼິ້ນເນາະ. ເອົາ ບໍ່ເວົ້າຫຼາຍຍາຍຫ່າງພີ່ນ້ອງ ສາວບັງອອນຊິມາໃຫ້ເບິ່ງເລກທ້າຍນີ້ເລີຍພີ່ນ້ອງ ມື້ນີ້ ເລກທ້າຍນີ້ເລີຍ ເຫັນບໍ່ພີ່ນ້ອງ ເຫັນບໍ່? ແຄປເອົາເລີຍ ແຄປເດີພີ່ນ້ອງເດີ ແຄປໄດ້ແຄປເລີຍເດີພີ່ນ້ອງເດີ. ອັນນີ້ເປັນເລກໂຊກ ມາເລກທີ່ວ່າສາວບັງອອນໄປເຮັດບຸນມາແລ້ວ ກະເລີຍເກັບເງິນໄດ້ໃບ10,000 ແຄປເອົາພີ່ນ້ອງ ເຫັນບໍ່? ແຄປເອົາເດີພີ່ນ້ອງເດີ. ເຫັນບໍ່ນີ້? ພີ່ນ້ອງເບິ່ງໃຫ້ດີ ນີ້ແຄປເອົາພີ່ນ້ອງ ເລກໂຊກເດີນີ້ເດີ ເລກໂຊກພີ່ນ້ອງ ເກັບເງິນໄດ້